ສະບາຍດີ, 1 ນາທີກັບຊ່ອງນ້ອຍ EP ນີ້ກໍຢູ່ທີ່ພິທີມອບໃບຢັ້ງຢືນໃຫ້ແກ່ສຳມະນາກອນທີ່ໄດ້ຜ່ານການສຳມະນາຫົວຂໍ້ ເສດຖະກິດເອກະລາດເປັນເຈົ້າຕົນເອງ. ເຊິ່ງພາຍຫຼັງສຳມະນາ, ຜູ້ເຂົ້າຮ່ວມໄດ້ສຶກສາ ແລະ ແລກປ່ຽນຄວາມຄິດເຫັນກ່ຽວກັບການຮັບປະກັນການເຕີບໂຕຂອງເສດຖະກິດດ້ວຍຈັງຫວະທີ່ໝັ້ນທ່ຽງ ແລະ ຕໍ່ເນື່ອງ, ການສ້າງພື້ນຖານການຜະລິດ ແລະ ການບໍລິການທີ່ໜັກແໜ້ນເຂັ້ມແຂງ, ລວມທັງການຮັບປະກັນການພັດທະນາແບບຍືນຍົງ ແລະ ເປັນເຈົ້າຕົນເອງ. ເຊິ່ງພິທີປິດແມ່ນໄດ້ມີການມອບໃບຢັ້ງຢືນໃຫ້ແກ່ສຳມະນາກອນທຸກທ່ານທີ່ໄດ້ຜ່ານການສຳມະນາຢ່າງສຳເລັດຜົນ, ເຊິ່ງຖືເປັນການຮັບຮອງຄວາມສຳເລັດ ແລະ ເປັນກຳລັງໃຈໃຫ້ເຂົາເຈົ້ານຳເອົາຄວາມຮູ້ທີ່ໄດ້ຮັບໄປປະຕິບັດຢ່າງຈິງຈັງຕໍ່ໄປ. ການສຳມະນາວິຊາການໃນຄັ້ງນີ້ແມ່ນບາດກ້າວທີ່ສຳຄັນໃນການເສີມສ້າງຄວາມເຂັ້ມແຂງໃຫ້ແກ່ຄູອາຈານ ໃນການຖ່າຍທອດແນວທາງ ແລະ ນະໂຍບາຍຂອງພັກ ແລະ ລັດຖະບານ ກ່ຽວກັບການພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ ສູ່ການປະຕິບັດໃນແຕ່ລະທ້ອງຖິ່ນ ເພື່ອຮັບປະກັນການພັດທະນາປະເທດຊາດຢ່າງຍືນຍົງ ແລະ ກ້າວໜ້າຕໍ່ໄປອີກ.